ເຈ້ ແປກໆບໍ່ ຊ່ວງນີ້ນະ ແບບຄົນນະ ທາງນອກຫັ້ນນະ ເຂົ້າມາໃນເມືອງຫຼາຍໆ. ກໍທຳມະດາ ເລື່ອງຂອງການເຄື່ອນຍ້າຍມັນກໍຕ້ອງມີຢູ່ລະ ເລື່ອງຊີ້ນະ. ນ້ອງຢ້ານ. ຢ້ານຫຍັງ? ການເຄື່ອນຍ້າຍມັນກໍມີເປັນແບບທຳມະດາຢູ່ແລ້ວ ຄົນແບບຢູ່ຕ່າງແຂວງເຂົາເຈົ້າກໍເຂົ້າມາເຮັດວຽກ ຄືໂຕເອງນີ້ເຂົາກໍມາແຕ່ຕ່າງແຂວງ ຊິມາຢ້ານອັນໃດເກາະ. ຢ່າໄປເວົ້າສູ່ເຂົາຟັງໄດ້ ເຮົາມາແຕ່ຕ່າງແຂວງ. ເອີເນາະ ອຸດສ່າແອບເວົ້າວຽງ. ຊິຢ້ານເຮັດຫຍັງເດ? ຄົນມາແຕ່ຕ່າງແຂວງກະນຳເລື່ອງດີໆມາໃຫ້ກະມີ. ເອີ ກະນຳດີໆໃຫ້ໂຕເອງແຫຼະ ແນວຜົວໂຕເອງຫັ້ນນະ ມີແຕ່ຄົນຕ່າງແຂວງ. ເອົ້າ ນະຂອງມັກເນາະ ຕ່າງແຂວງລະມີທັງໃຫຍ່ທັງຍາວ ໃຜກະມັກໝົດເນາະ. ໂອ້ ເກັ່ງແຮງເນາະ. ເພິ່ນມັກຄົນທີ່ວ່າມີແບບອອກແຮງງານຊີ້ນະ ແບບມີກ້າມແບບທຳມະຊາດ ບໍ່ໄດ້ສີດເອົາ ນາງວ່າຊີ້. ໂອ້ ຈັ່ງວ່າຄືຊິໄວເນາະ. ຄັນເວົ້າເລື່ອງນີ້ນີ້ເນາະ ເວົ້າໄດ້ໝົດເນາະ. ເໝຍ. ອໍ ໂອ້ຍ ຫຼົງ. ສະບາຍດີເອື້ອຍ. ມີເລື່ອງຈະມາເວົ້າສູ່ຟັງ. ນາງນີ້ຊະນະ ມີເລື່ອງມາເວົ້ານີ້ມາ. ເວົ້າຂວັນເຂົາແລ້ວ ເວົ້າຂວັນເຂົາແລ້ວນີ້ນະ. ຄັນເວົ້າເລື່ອງຂວັນນີ້ນະ ໂອ້ໂຫ ນີ້ຕາປຸບໆໆໆ. ບໍ່ໃຫ້ເວົ້າໃຫ້ວ່າເຈ້ ເຈ້ຮູ້ບໍ່ວ່າຊ່ວງ ບໍ່ຮູ້ ກຳລັງຊິເວົ້າ. ຊ່ວງນີ້ຫັ້ນນະ ຂ່າວລືຫັ້ນນະ ເວົ້າກັນທົ່ວບ້ານທົ່ວເມືອງ ແຕ່ເໜືອຮອດໃຕ້ ແຕ່ໃຕ້ຮອດເໜືອ ເຈ້ເອີຍ ເປັນຕາຢ້ານ ເປັນຕາຢ້ານຂ່າວລືໂຕນີ້ນະ. ມັນເປັນແຮງປານພຸ້ນຫວາ? ແມ່ນ ກໍຖາມອີນ້ອຍນີ້ລະແມ່ ແມ່ນບໍ່ອີຫຼ້າ? ກໍແມ່ນຫັ້ນແຫຼະ. ເຈ້ຄືບໍ່ຮູ້ວ່າມີຂ່າວລືຂ່າວຫຍັງເນາະ? ກໍທຳມະດາເດ້. ບໍ່ໄດ້ຮູ້ເລື່ອງລາວຫຍັງເລີຍ. ຕາຍເຈ້ ຂ່າວໂຕນີ້ຫັ້ນນະ ມັນດັງ Talk of the Town ຂະໜາດເຊເລັບລາວ ດາລານະຍັງບໍ່ໄດ້ສູ້ເຈ້ ບໍ່ຮູ້ຫວາ ໂຕນີ້ດັງແຮງອີ່ຫຼີເລີຍ. ໂອເວີແຣນເຈີພຸ້ນບໍ? ເອີ ກໍປົກກະຕິຂອງນາງ. ແລະສິ່ງສຳຄັນນະ ຂ້ອຍກໍສົງໄສຢູ່ເດ້ເຈ້. ສົງໄສຫຍັງ? ຢ່າບອກໄດ້ວ່າສົງໄສຈິງໆ. ເອົາລະ ເອົາລະ ເຈ້ ເຮົາບໍ່ໄດ້ໄປໃສ ຊະວຽກບັກຫຼາຍໆນີ້ນະ ເບິດມື້ເບິດຄືນ ແຂກບັກຫຼາຍໆ ຊິໄດ້ໄປໃສ? ນ້ອງບໍລິສຸດ ບໍລິສຸດຄືເຈົ້າ. ຈິງໆ ມັນກໍບໍ່ໄດ້ໄປໃສເດ້ ມັນກໍຢູ່ແຕ່ຮ້ານນີ້ແຫຼະ. ໄລຍະນີ້ແຮງແຂກຫຼາຍ ຊິໄດ້ໄປໃສ? ເຈ້ ລາວຈະຮູ້ຊະບໍ ຈຸງຈິງກໍບໍ່ໄດ້ຢູ່ກັບເຈ້ 24 ຊົ່ວໂມງ ບໍ່ແມ່ນຫວາ? ກໍແມ່ນຢູ່ໃດ໋ ເລື່ອງນີ້ໜ້າຄິດ ເພາະມັນບໍ່ໄດ້ຢູ່ກັບເຈ້ຕອນທີ່ມັນເຂົ້າຫ້ອງນ້ຳ. ໃຜຊິໄປນຳມັນເຂົ້າໄປ ເໝັນບໍ່ເໝັນ? ໂอ๊ຍ ໄດ້ໃດ. ເຈ້ ກໍຕອນທີ່ເຈ້ຫັ້ນນະໃຊ້ຈຸງຈິງໄປຕະຫຼາດ ບາງຄັ້ງອາດຈະເອົາໂອກາດນັ້ນກໍໄດ້. ເອົາລະ ເອົາລະ. ກໍໜ້າຄິດຢູ່ເດ້ເນາະ. ຫາແຕ່ເລື່ອງໃສ່ກູເອີຍ ກູລະເມື່ອຍເດີ້. ແຕ່ວ່າເຈ້ຄິດວ່າບໍ່ແມ່ນມັນດອກ. ຫັ້ນແຫຼະ ເບິ່ງມັນກໍຊື່ໆ ຈຸງຈິງນະ. ຫັ້ນແຫຼະ ເປັນຄົນຊື່ໆ. ຄິດຫຼາຍໂພດບໍ? ຫັ້ນແຫຼະ ຜົມໂລນເບິດລະ. ຜົມກໍໜ້ອຍ. ເອີ ແຕ່ເຈ້ຢ່າລືມເດ້ວ່າເລື່ອງນີ້ນະ ມັນເປັນເລື່ອງທີ່ຂ່າວໃຫຍ່ ຂ່າວດັງ ຂ່າວ Talk of the Town. ເອົາລະ ຂ່າວໄດ້ເປັນເໝັນໆເນາະ ຂ່າວຈະເປັນ. ສະຫຼຸບວ່າມັນເລື່ອງຫຍັງກ່ອນເນຍ? ເວົ້າມາແຕ່ຕົ້ນຈົນຈົບນີ້ເຈ້ຍັງບໍ່ຮູ້ເລີຍວ່າເລື່ອງຫຍັງ ມີແຕ່ສົງໄສ. ແຕ່ສົງໄສຫຍັງ ເຈ້ຍັງບໍ່ຮູ້ເລີຍ. ເວົ້າມາດູ ມັນເລື່ອງອັນໃດ? ບໍ່ໄດ້ຫຼາຍໃຈ ພຽງແຕ່ຢາກເກັບໄວ້ຫຼາຍຄົນເທົ່ານັ້ນເອງ. ຢ່າບອກໃຫ້ເລືອກເລີຍ ຈະເກັບເອົາໄວ້ທັງໝົດນີ້ມັນກໍຄືຮັກ ຈະເປັນແຟນຫຼືວ່າກິກກໍຕາມ ແລ້ວແຕ່ຈະຄິດເອົາ. ເລື່ອງທີ່ເຈົ້າຊູ້ມັນບໍ່ເຄີຍຮູ້ເລີຍ ແມ່ນບໍ່ເຄີຍໄດ້ຮຽນມາ ກໍພຽງແຕ່ຍິ້ມແລ້ວກໍສົ່ງສາຍຕາ ກໍເທົ່ານີ້ ມັນກໍທຳມະດາ ແລະເຈົ້າກໍເດີນເຂົ້າມາ ຂໍເບີໄປຢ່າງນັ້ນ. ແລ້ວມັນເລື່ອງຫຍັງເກາະສະຫຼຸບ? ຊື້ຊອຍບໍ່ນໍ ສະໝູແຊບໆ ມາເດີ ພໍ່ແມ່ພີ່ນ້ອງ. ໂອ້ຍ ຈະແມ່ນຊ່າງເວົ້າອ້າຍອັນນີ້ນະ. ອັນໃດສົ້ມໝູແທ້ ອັນໃດສົ້ມໝູປອມ? 100% ແຊບຫຼາຍນ້ອງ. ໂອ້ຍ ຈຸງຈິງນີ້ຈະແມ່ນບໍ່ສະຫຼາດເນາະ. ຄວາມໝາຍຂອງສົ້ມໝູແທ້ ສົ້ມໝູປອມເນຍ ຂອງແທ້ນີ້ບໍ່ໄດ້ໃສ່ແປ້ງນົວ. ແມ່ນແລ້ວເຈ້ ເຈ້ທັງເກັ່ງທັງສະຫຼາດ ທັງງາມອີກ. ໂອ້ ມັກຫຼາຍ ມັກຫຼາຍ. ເອົາຊິເຂົ້າມາໃນພີ້ໄປ. ລຸກດູ. ຕາຍ ຊື້ຊ່ອຍແດ່ເດີ ຊື້ຊ່ອຍ. ໄອ້ບ່າວມາແລ້ວເປັນຈັ່ງຊີ້ເນາະ. ຕ້ອງເມື່ອຍເນາະ ຍ່າງມາດົນ. ທຸກຄົນ ມາກິນສົ້ມໝູໄໝ? ສົ້ມໝູເຮົານີ້ນະ ໂອ້ຍ ປົກກະຕິນີ້ນະ ເອົາໄປແຕ່ແບບສົ່ງແຕ່ພັດຕາຄານໄດ໋ເນາະ ແລ້ວກະໂຮງແຮມຫ້າດາວແມ່ນບໍ່? ຫັ້ນແຫຼະ ແລ້ວກະມື້ນີ້ນະ ເພິ່ນເອົາມາຮ້ານເຮົາ ຊື້ຊ່ອຍເພິ່ນແດ່ ຮັບຮອງວ່າທັງແຊບ ທັງໃຫຍ່ ທັງຍາວ ບໍ່ມີຕະຕອງແນ່ນອນເນາະ. ເຈ້ ຮ້ານໃດມັນກໍຂອງໃຫຍ່ຂອງຍາວທັງນັ້ນແຫຼະ ຂະໜາດຮ້ານທີ່ຂ້ອຍໄປຊື້ຫັ້ນນະກໍໃຫຍ່ຍາວກວ່ານີ້ອີກ. ຊິໃຫຍ່ຊິຍາວຈັ່ງໃດ ແຕ່ບໍ່ຊື້ຮ້ານນີ້ ຮ້ານນີ້ໃຫຍ່. ຊື້ຊ່ອຍແດ່ເນາະ ຊື້ຊ່ອຍແດ່. ເອົາມາ ເອົາເງິນມາຜູ້ລະແສນ. ບໍ່ ເຈ້ ຈະອອກກ່ອນບໍ່ໄດ້ຫວາ? ເຈ້ນະ ຊື້ໄປໂລດ ຊື້ໄປໂລດ ເຮົາກໍກິນນຳເຈົ້າຄືເກົ່າ. ເອົາມາ ເອົາມາ. ແຊບແທ້ຊະບໍ່ເຈ້? ແຊບແທ້. ແຊບ ຮັບປະກັນເດີ ແຊບຫຼາຍເດີ ຄືເຄີຍຊື້ນຳກັນຕະຫຼອດເນາະ. ກະເຄີຍໆຢູ່ ເລື່ອງຊື້ສົ້ມຊື້ຫຍັງນີ້. ເອົາລະ ແບບ ໜ້າສົງໄສດີເນາະເຈ້ເນາະ. ອັນໃດ? ເອົາມາ ເອົາເງິນມາແສນໜຶ່ງ. ສົງໄສຈະໄດ້ເສຍເງິນຫັ້ນນະ. ເອົາມາ. ແສນໜຶ່ງ. ເບິດຕົນເບິດໂຕແສນກີບນີ້ສູ. ຍອມກິນເອົາເດີ ສົ້ມຫັ້ນກະໄດ້. ສົ້ມອີ່ຫຍັງ? ຈະແມ່ນ ໂອ້ຍ ສົ້ມໝູແບບ. ເອົາມາແມ່ ໂອ້ຍ. ໂອ້ຍ ຊື້ນຳກັນເຈົ້າຫວາ. ໂອ້ຍ ຂອບໃຈ ຂອບໃຈເດີ ຂອບໃຈຫຼາຍໆ. ເຮົາກໍຊິຊື້ ບໍ່ວ່າເຈົ້າຊິໃຫ້ເຮົາຊື້ນຳ. ກະຊື້ແລ້ວເນາະເດ້ ສອງຄົນນີ້ ສອງອັນ ເອົາມາ. ບັງຄັບຂະໜາດ. ບໍ່ໄດ້ບັງຄັບ. ເອົາ ຈະໄປເອົາເງິນໃຫ້ເຈ້ ຫຼືວ່າມີເງິນແລ້ວ? ເອີ ອຸ້ຍ ຊື້ ອຸ້ຍ ມີເງິນ. ແລ້ວເງິນຄ່າຜົມເດ້ບັດນີ້? ເອີ ເອົານຳເຈ້ ຕິດໜີ້ໄວ້ຊັ້ນ. ເອົາລະ ຕິດໜີ້ອີກລະ. ເອົ້າ ແມ່ນຈ່າຍຄ່າສົ້ມແລ້ວເນາະ. ເອົາຜູ້ລະຖົງເດີ ຜູ້ລະຖົງ. ມາ ມາ ເອົາມາ. ເອົາໄປ. ອ້າວ ຂອບໃຈຫຼາຍໆເດີ. ໄດ້ສົ້ມແລ້ວ ຂອບໃຈຫຼາຍໆ ລຽບຮ້ອຍໝົດແລ້ວນີ້ນະ. ຊິເມືອແລ້ວ ບັດນີ້ຫາຜົວແລ້ວ ຢູ່ຕ່າງແຂວງພຸ້ນແຫຼະ. ລາວໄປຊອກຜົວຕ່າງແຂວງອີກແລ້ວ. ອັນນີ້ກໍບໍ່ທຳມະດາເນາະ. ຈະບໍ່ໄປຊອກຜົວນຳລາວຫວາ? ລະດັບເອື້ອຍບໍ່ຈຳເປັນ ດຽວໄປເອົາຕ່າງປະເທດນັ້ນແລ້ວ. ຍື່ນໃຫ້ກະຖືກແດ່ ຍື່ນໃຫ້ກະຖືກແດ່. ຈິງໆ ຝາກເບິ່ງນີ້ເດີ. ແລ້ວເຮົາມີເລື່ອງຈະລົມກັນເນາະ ຈຸງຍິງເນາະ. ໂອ້ຍ ໄປທອດ ເປືອງໄຟ. ບາຍບາຍເຈ້. ແຊບ ແຊບໄດ້ແໜ້ນຫຼາຍເດີ ເທື່ອນີ້ແຊບ ແຊບແໜ້ນ ແໜ້ນຄັກຂະໜາດເລີຍ. ໂອ້ຍ ຂອບໃຈເດີນ້ອງ ຂອບໃຈ. ເອົາ ເຊີນກິນສົ້ມໝູນ້ອງ. ເອົາເລີຍ ບໍ່ຢາກ. ກິນໃຫ້ແມ່ ຄືວ່າເຫັນຈົ່ມຢາກກິນເຂົ້າຢູ່. ແລ້ວນະ ບໍ່ ບໍ່ ແຊບໄດ໋ເນາະ. ແຊບ ຮັບປະກັນຄວາມແຊບເນາະ. ຖ້າສົມມຸດຢາກໄດ້ ຕິດຕໍ່ຫາອ້າຍເພິ່ນເລີຍ. ຕິດຕໍ່ໄດ້ 24 ຊົ່ວໂມງເລີຍນ້ອງ ຈະມາສົ່ງໃຫ້ທຸກໆວັນເລີຍ. ຍິນດີຕ້ອນຮັບບໍລິການໃຫ້. ຕອນສວຍກະສົ່ງ. ຕອນສວຍນີ້ອ້າຍບໍ່ວ່າງເດີ ສ່ວນຫຼາຍວ່າງຕອນແລງໆພຸ້ນແຫຼະນ້ອງ. ມາຕອນແລງແຮ່ງດີແຫຼະ ແຮ່ງບໍ່ມີໃຜຢູ່. ໄອ້ຈຸງຈິງນີ້ຮູ້ໝົດເນາະ ຮູ້ທຸກສິ່ງທຸກຢ່າງ ຮູ້ໃຈໄປໝົດທຸກອັນທຸກແນວ. ເບິ່ງຕາດຽວກໍຮູ້. ຮູ້ດີແຮງ. ເບິ່ງຜົມອ້າຍນີ້ແບບຢາກແຫ້ງເນາະ ສົງໄສແບບຕາກແດດຫຼາຍ. ແມ່ນແລ້ວນ້ອງ ຕາກແດດ ໂອ້ຍ ເດີນທາງຫຼາຍໄລຍະນີ້ ຫົວແດງຫົວແຫ້ງໝົດແລ້ວນີ້. ເອົາຊີ້ບໍ່ ເມີຍຊິສະຫົວໃຫ້. ມັນຊິດີບໍ່ເຈ້ ມັນຊິດີຢູ່ບໍ່ ຫາກໍມາຮອດນີ້ນະ. ດີຢູ່ ສະໃຫ້ຟຣີ ແຖມເປົ່າໃຫ້ພ້ອມ. ໄດ້ລະບໍ່ ໂອເຄ. ຈຸງຈິງ. ຫຍັງ? ໄປຊື້ຢາສະຫົວດູ. ນີ້ຢາສະຫົວ. ແມ່ນຢູ່ວ່າຢາສະຫົວ ແຕ່ມັນບໍ່ມີສູດສຳລັບພໍ່ຄ້າຂາຍໝູເດ້ຊະ. ເອີ ຊື້ຫຍັງແດ່ ເອົາຫຍັງແດ່? ກະນີ້ເລີຍ ເອົາໄປ ຊື້ຢາສະຫົວ ຊື້ສະບູ ຊື້ແຟັບ ຊື້ນ້ຳຢາລ້າງຖ້ວຍ ແລ້ວກະແວະໄປຕະຫຼາດເລີຍເດີ ຊື້ສະຫຼັດແດ່ ຊື້ໝາກພ້າວແດ່ ແລ້ວກະຊື້ປາຈັກ 2-3 ໂລ ມີອັນນັ້ນພ້ອມ ຊື້ໄຂ່ພ້ອມ ຊິເອົາມາເຮັດຍຳສະຫຼັດ. 50 ພັນ. ເອົາມາອີກ. ເອົ້າ ແລ້ວແວະໄປຊື້ເຕົ້າຫູ້ຮ້ານທີ່ວ່າເຈ້ມັກເດີ ຊື້ຕ້ອງໂກພ້ອມ ແລ້ວກະຊື້ນ້ຳມັນພືດເດີ ຊິເອົາມາຈືນ. ຢ່າລືມເດີ. ເອີ ຮູ້ແລ້ວ ຮູ້ແລ້ວ ຮູ້ເບິດສູ່ອັນສູ່ແນວແລ້ວ. ຊິຊື້ມາໃຫ້ໝາກເບັງຫັ້ນນະ ພາຂວັນຫັ້ນ ເອົາໝໍພອນບໍ່? ຊິພິມກາດໃຫ້ພ້ອມນີ້ນະ. ແລ້ວມັນຊິເອົາມາໃຫ້ຫຍັງ? ເພິ່ນກໍຊິມາມັດແຂນເຮົານີ້ແຫຼະ. ແມ່ນຊະບໍ? ແມ່ນແລ້ວເນາະ. ມັນກໍຮູ້ດີເນາະ ຈົງຈື່ເນາະ. ສະໜັບສະໜູນໂດຍ ເຄລຍ ເຢັນສົດຊື່ນ ຄັນແຄບໍ່ກັບມາອີກ. ຄົນທີ່ຕ້ອງເຮັດວຽກໜັກທັງເວັນທັງຄືນ. ໄກ່ໝັ້ນໃຈໃນນ້ຳຢາຢອດຕານິວວີໂລໂຕ້ ທີ່ມີສານຄອນໄດຕິນຊູນຟັດ, ວິຕາມິນ B6 ແລະ ກົດອາມິໂນ ຊ່ວຍເບິ່ງແຍງດວງຕາ, ບັນເທົາອາການເມື່ອຍ ແລະ ຄັນຕາ ເພື່ອສຸຂະພາບດວງຕາທີ່ດີ. ໄລຍະນີ້ນະ ໝູມັນຢາກແພງ. ນ້ອງວ່າບໍ່ຟ້າວໄປເບາະ? ໃຈເຢັນໆເນາະອ້າຍເນາະ. ອ້າຍກໍວ່າຖ້າຢູ່ເດ້ ແຕ່ວ່າກໍໃຈຮ້ອນຫຼາຍ ແລ້ວກໍບໍ່ໄຫວແລ້ວເດ້ ບໍ່ຮູ້ວ່າຊິສຳເລັດບໍ່. ກະໃຫ້ແບບໝູມັນລົງໜ້ອຍກວ່ານີ້ກ່ອນຊະ ອັນນີ້ມັນຍັງຂຶ້ນຢູ່. ຢາກໃຫ້ອ້າຍໃຈເຢັນໆ. ນ້ອງຮູ້ ນ້ອງເຂົ້າໃຈຄວາມຮູ້ສຶກຂອງອ້າຍວ່າມັນດົນແລ້ວ. ບໍ່ຮູ້ວ່າຊິໄດ້ດົນໄປຮອດມື້ໃດ ຖ້າຮອດມື້ໃດອີກນີ້. ນ້ອງຄິດວ່າອີກຈັກໜ້ອຍນີ້ແຫຼະ ຄືອີກຊິບໍ່ດົນເກີນຖ້າດອກ. ມີແຕ່ອ້າຍນີ້ແບບວ່າຢ່າຟ້າວໄປກ່ອນໃດ ໃຫ້ນ້ອງເຄລຍທຸກຢ່າງກ່ອນ. ນ້ອງຊິຊ່ອຍອ້າຍເຕັມທີ່ດອກ. ໃຫ້ອ້າຍໃຈເຢັນໆກວ່ານີ້. ຈັ່ງໃດກໍຂອບໃຈເດີ ຊ່ອຍເບິ່ງແດ່ ບໍ່ວ່າບໍ່ມີທາງທີ່ເພິ່ງ. ເຈ້ໝອຍ! ໂອ້ຍ ຈົນຕື່ນ. ແມ່ນຫຍັງ? ໂອ້ຍ ເຈ້ລືມຂອງ. ຈະແມ່ນມາສະຫວີດກັນເອົາແທ້ເອົາວ່າເນາະ ສອງຄົນອີກ. ຕາຍ ສົງໄສເພິ່ນຈະປ່ຽນອາຊີບເປັນຈາກຊ່າງເສີມສວຍມາເປັນແມ່ຄ້າຂາຍໝູຢູ່ເຈ້ເຮົານີ້ນາ. ໂອ້ຍ ກໍທຳມະດາລະເນາະ ຄົນເຮົານະ ໃຜຊິຢູ່ບ່ອນເກົ່າ ມັນກໍຕ້ອງມີການພັດທະນາກັນແດ່ໜ້ອຍໜຶ່ງ. ເຮັດເສີມສວຍ ຂາຍສົ້ມໝູໄປນຳ ກໍລາຍໄດ້ທັງສອງທາງ. ລວຍ ລວຍ. ຕາຍ ສະຫຼຸບວ່າເຈ້ຊິປ່ຽນແທ້ຊະບໍ? ເອີນະ ເອົາ ນີ້ເຄື່ອງ ເອົາແມ່ນໃຫ້. ແມ່ນຫຍັງນີ້? ສະລິບເຈ້. ແບບຈີສະຕິງຫວາ? ໂອ້ຍ ໃຫ້ວ່າຫວາ ຈີແລ້ວກໍຕິງຕິງຕິງ. ຊົງແດງເນາະ. ໂອ້ຍ ຊົງຄັກເຈ້ ຄັກ. ຊື້ອີກລະ. ເອົາ ເຈ້ ຊິບໍ່ໃຫ້ຂ້ອຍຊື້ໄດ້ແນວໃດ? ຂ້ອຍບໍ່ໄດ້ໃສ່ສະລິບນີ້ມາ 5 ມື້ແລ້ວ. ອ້າວ ຄືບໍ່ໄດ້ໃສ່ ເປັນຫຍັງ? ອ້າວ ກໍຂ່າວມື້ເຊົ້ານີ້ຂ້ອຍມາເວົ້າສູ່ເຈົ້າຟັງກໍເລື່ອງນີ້ແຫຼະ ເລື່ອງໂຈນມາລັກສະລິບ. ຮະ? ໂຈນລັກສະລິບ? ແມ່ນ. ອັນນີ້ສົງໄສຈຸງຈິງມື້ເຊົ້ານີ້ໃດ໋. ກໍແມ່ນຫັ້ນແຫຼະ ແຕ່ຂ້ອຍບໍ່ສົງໄສແລ້ວອີຈຸງຈິງ ແຕ່ຂ້ອຍສົງໄສຄົນອື່ນຫຼາຍກວ່າ. ໂອ້ ບໍ່ໄດ້ໃສ່ສະລິບຕັ້ງວ່າ 5 ມື້. ແມ່ນແລ້ວເຈ້. ຊົງເຢັນເນາະ. ໂອ້ຍ ບໍ່ໃຫ້ເວົ້າໃຫ້ວ່າ ເຢັນວິວໆອີກ. ບໍ່ຫຼົ່ນຕິ? ໂອ້ຍ ບໍ່ຫຼົ່ນດອກ ແຕ່ກໍແປກເດ້ເຈ້ໃດ໋ເນາະ ມາລັກບໍ່ລັກ ມາລັກສະລິບຈັ່ງຊີ້ຫັ້ນນະ. ໂອ້ ບໍ່ໃສ່ເລີຍກໍດີເບາະ ເພາະວ່າເວລາໃສ່ນີ້ ຄົນອື່ນຊິເຫັນ. ຕາຍ ກະຊ່າງເວົ້າເນາະເຈ້ ປານເຈ້ບໍ່ເຄີຍເສຍນີ້ແຫຼະສະລິບຫັ້ນນະ. ເອີ ເວົ້າເລື່ອງສະລິບເສຍນະ ຂອງເຈ້ກະເສຍ. ແມ່ນບໍ່? ໂຕທີ່ຍັງບໍ່ໄດ້ຊັກອີກເດ້ຫັ້ນ. ອໍ ແຮ່ງຄັກ ແຮ່ງເໝັນກວ່າຂອງເຮົາອີກ. ໂອ້ ສຸດຍອດ. ສົ່ງຄືນເນາະ. ແຕ່ກໍເວົ້າບໍ່ໄດ້ເດ້ເຈ້ ສົງໄສຈະແມ່ນຄົນດຽວກັນຕິບໍເຈ້ ໂຈນຄົນດຽວກັນແນ່ນອນ. ເຈ້ກໍຄິດຢູ່ໃດ໋ ວ່າຄົນທີ່ລັກສະລິບເຈ້ກັບຂອງໂຕນີ້ຕ້ອງແມ່ນຄົນດຽວກັນແຫຼະ ເພາະວ່າລັກສະລິບຄືກັນ. ມັນເອົາໄປເຮັດຫຍັງວະ? ສະລິບໃດ໋ ຍັງບໍ່ໄດ້ຊັກອີກ. ເຈ້ຊິຍ່າງຫຍັງ ເອົາສະລິບຈັບມາປຸບປຸບປຸບ ເຮົາ ເຄີຍເຮັດຫວາ? ບໍ່ ເບິ່ງໜັງຊື່ໆ ກໍເລີຍຮູ້ຈິນຕະນາການມັນໄດ້. ເອີ ແຕ່ຂ້ອຍຮູ້ສຶກວ່າໂຈນນະ ມັນອາດຈະຢູ່ແຖວໆນີ້ ແຖວຊ້າຍ ຫຼືແຖວຂວາຊີ້ນະ. ເຈ້ ເຮົາຂໍເມືອກ່ອນເດີ ເພາະວ່າເຮົາມີວຽກຊິໄປ. ແລງໆກໍຊິມາໃໝ່ເນາະ ຂໍໂຕກ່ອນ. ຍັງລົມກັນບໍ່ແລ້ວຊ້ຳ. ອໍ ແລ້ວມາໃໝ່ເດີຕອນ ເຈ້ ໂອ້ຍ ແມ່ນອັນເດີເກາະ ໂດດໄປໂດດມາປານລິງ. ໂອ້ຍ ແມ່ນຫຍັງ? ໂອ້ຍ ເຈົ້າກໍຊ່າງເວົ້າເນາະ. ອັນທີ່ເວົ້າມາເມື່ອກີ້ນີ້ ເຈົ້າບໍ່ເກັດເລີຍຫວາ? ກະເກັດ ເກັດວ່າສະລິດເສຍ. ເຈ້ ອາດເປັນຄົນຢູ່ໃກ້ໂຕເຈ້ນີ້ນາ. ຢູ່ຈິງຫວາ? ສະໜັບສະໜູນໂດຍ ເຄລຍ ເຢັນສົດຊື່ນ ຄັນແຄບໍ່ກັບມາອີກ. ໂດບ ສູດໃໝ່ ດ້ວຍນ້ຳນົມໄບໂອນາຣິຊ ທົດສອບການຟື້ນບຳລຸງຜົມແຫ້ງເສຍ. ເບື້ອງໜຶ່ງໃຊ້ໂດບ ອີກເບື້ອງບໍ່ໃຊ້. ທັງສອງເບື້ອງຖືກເຮັດໃຫ້ແຫ້ງເສຍ. ເບື້ອງທີ່ໃຊ້ໂດບ ນຸ້ມມື່ນ ຖືກແກ້ບັນຫາຜົມເສຍສະເພາະຈຸດ, ຜົມງາມ, ເບິ່ງອີ່ມນ້ຳ, ນຸ້ມມື່ນສຸດປາຍຜົມ, ບໍ່ໜຽວ. ໃໝ່ ໂດບ. ໂຣອອນຂອງທ່ານສາມາດໃຫ້ຄວາມຂາວ ແລະ ສົດຊື່ນໝົດມື້ໄດ້ບໍ່? ເຣໂຊນາເຮັດໄດ້. ໃໝ່ ເຣໂຊນາ ໄວເທີນິງ ເຟຣຊ ຊາກຸຣະ ດ້ວຍສານສະກັດຈາກທຳມະຊາດ ແລະ ກິ່ນຫອມຈາກດອກຊາກຸຣະ ໃຫ້ກ້ອງວົງແຂນຂາວຂຶ້ນເປັນທຳມະຊາດ ແລະ ຫອມສົດຊື່ນຕະຫຼອດວັນ. ເລືອກຫຼາຍກວ່າຄວາມຂາວກະຈ່າງໃສກັບເຣໂຊນາ. ຄົນທີ່ຕ້ອງເຮັດວຽກໜັກທັງເວັນທັງຄືນ. ໄກ່ໝັ້ນໃຈໃນນ້ຳຢາຢອດຕາ ນິວ ວີໂລໂຕ້ ທີ່ມີສານຄອນໄດຕິນສູນຟັດ, ວິຕາມິນ B6 ແລະ ກົດອາມິໂນ ຊ່ວຍເບິ່ງແຍງດວງຕາ, ບັນເທົາອາການເມື່ອຍ ແລະ ຄັນຕາ ເພື່ອສຸຂະພາບດວງຕາທີ່ດີ. ອັນແສນດີ ເຮົາຖາມໂຕນີ້ດູ ອັນສອງສາມມື້ທີ່ຜ່ານມານີ້ນະ ໂຕໄດ້ເອົາໃຜເຂົ້າມາບ້ານບໍ່? ໂດຍສະເພາະຜູ້ຊາຍ. ສອງສາມມື້ຫວາ? ບອກມາດີໆ. ຜູ້ຊາຍ ເປັນບ້າຫວາ? ຊິເອົາເຂົ້າມາເຮັດຫຍັງຜູ້ຊາຍ? ຄັນເອົາມາກະຊິເອົາມາໃຫ້ໂຕຫັ້ນແຫຼະ. ຊ່ວງນີ້ລົດສະນິຍົມແປກໆແມ່ນຫວາ? ຖາມໜ້ອຍດຽວຕອບມາເປັນຊຸດເລີຍເນາະ. ໂອ້ຍ ດຽວ ມັນອີ່ຫຍັງເສຍກໍ? ມັນສຳຄັນຫຼາຍແທ້ຫວາກໍ? ເຮັດຈິງຈັງຊີຣຽສກະດັກກະດໍ. ມັນກະບໍ່ແມ່ນຂອງມູນລະຄ່າ ພວກລາຄາແພງອີ່ຫຍັງດອກ, ແຕ່ວ່າຂອງສິ່ງນີ້ຫັ້ນນະ ມັນຢູ່ຕິດຕົວເຮົາຕະຫຼອດເວລາເວີຍ. ແຕ່ມື້ນີ້ຫັ້ນນະ ມັນກັບບໍ່ຢູ່ກັບເຮົາ ເຮົາຮູ້ສຶກເສຍໃຈ. ຜູ້ທີ່ລັກນັ້ນກະ ຈັກມັນຊິລັກໄປເຮັດຫຍັງ ເນາະ ສັງຄົມທຸກມື້ນີ້ນະ. ແລ້ວອັນສະລິບໂຕນະ ຍັງເຫັນຢູ່ບໍ່? ບໍ່ໄດ້ເສຍຄືເຮົາຫວາ? ເຮົາຖາມແທ້. ສະລິບເສຍ ຢຸດ! ຫຼືວ່າໂຕລັກເອົາຂອງເຮົາໄປ? ເບິ່ງດູ ເບິ່ງດູ. ດຽວ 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 ເຮົາບໍ່ໄດ້ເອົາໄປດອກ. ປົກກະຕິເຮົາບໍ່ໃສ່ສະລິບຢູ່ແລ້ວ ເຮົານຸ່ງແຕ່ບັອກເຊີ. ບໍ່ນຸ່ງສະລິບ ນຸ່ງບັອກເຊີ. ປາດໂທ້ ຟ້າເອີຍ ເຮັດປານຄົນຍີ່ປຸ່ນເນາະ. ລະວັງເປັນໄສ້ລົງຫຳເດີ ເປັນໄສ້ລົງຫຳເດີ ຂໍບອກ. ມັນແປກບ່ອນໃດ? ສະໄໝຮຽນຢູ່ຕ່າງປະເທດ ເຮົາກໍບໍ່ນຸ່ງຈັ່ງຊີ້ແຫຼະ ແລະຫຼາຍຄົນກໍບໍ່ໄດ້ນຸ່ງເດ້ ກໍບໍ່ເຫັນຊິເປັນຫຍັງ. ແປກຫວາ? ແປກ ແປກສຸດໆເລີຍ. ຈັ່ງໃດກໍຢ່າ ເຮົາບໍ່ເຊື່ອດອກ. ເບິ່ງດູ ຂໍເບິ່ງກ່ອນ ຂໍເບິ່ງກ່ອນ. ໂອ້ຍ ບໍ່ໄດ້ ມານະ ໃຫ້ແຕ່ນິວເຄລຍເບິ່ງໄດ້. ແນ່ ນິວເຄລຍອີກແລ້ວ. ຢ່າລະ ຫຍອກຊື່ດອກ. ດຽວເຮົາຊິອອກໄປຊື້ເຄື່ອງມາເດີ. ເອົາຟ້າວບ້ານຟ້າວຊ່ອງເດີ ຈັ່ງໃດມັນຊິມີຂີ້ລັອກຂີ້ລັກມາລັກ ມັນຊິເສຍອີກເນາະ. ດຽວ ເຮົາກໍຊິອອກໄປສະຜົມພໍດີ ໄປພ້ອມກັນຊັ້ນນະ ໄປ. ເອົາ ໂອ້ ໄປນຳບໍ່ໄດ້ອີກດຽວນີ້. ໄປ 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 ໄປ. ອ້າຍເປັນແຟນເຈ້ເໝີຍຫວາ? ສະບາຍດີ. ໂອ້ ຍິນດີນຳອ້າຍເດີ. ລາວເຈ້ເໝີຍລາວສຸດຍອດເດ້. ຕາຍ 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 ເດັກນ້ອຍສະໄໝນີ້ນະ ເປັນປານນີ້ ປານນີ້ນະບໍ? ສະໄໝອາ ເຈົ້າຮູ້ບໍ່ນີ້ ຊິມາຊື້ສະລິບເສື້ອຊ້ອນໃຫ້ກັນ ມັນບໍ່ໄດ້ແທ້ໆໃດ໋ນີ້ ຄັນບໍ່ແມ່ນຊູ້ແມ່ນແຟນກັນ ບໍ່ແມ່ນຜົວແມ່ນເມຍກັນນີ້ນະ. ໂຈນໂລກຈິດລະວ່າ. ເອີ ພໍ່ຮູ້ນະ ເກີດພໍ່ສຶກສາມາ ອັນພວກທີ່ຈະເປັນໂຈນ ສ່ວນຫຼາຍມັນຈະມີລັກສະນະແບບວ່າ ມີໜວດມີເຂົາ ດຳໆ ເຮົາວ່າຄົນແລກຕ້ອງເປັນໂຈນແນ່ນອນ ໂຈນທີ່ລັກສະລິບເສື້ອຊ້ອນຂອງພວກເຈົ້າແນ່ນອນເລີຍ. ບໍ່ໄດ້ຫຼາຍໃຈ ພຽງແຕ່ຢາກເກັບໄວ້ຫຼາຍຄົນເທົ່ານັ້ນເອງ ຢ່າບອກໃຫ້ເລືອກເລີຍ ຈະເກັບເອົາໄວ້ທັງໝົດນີ້ມັນກໍຄືຮັກ ຈະເປັນແຟນຫຼືວ່າກິກກໍຕາມ ແລ້ວແຕ່ຈະຄິດເອົາ ເລື່ອງທີ່ເຈົ້າຊູ້ມັນບໍ່ເຄີຍຮູ້ເລີຍ ແມ່ນບໍ່ເຄີຍໄດ້ຮຽນມາ ກໍພຽງແຕ່ຍິ້ມແລ້ວກໍສົ່ງສາຍຕາ ກໍເທົ່ານີ້ ມັນກໍທຳມະດາ ແລະເຈົ້າກໍເດີນເຂົ້າມາ ຂໍ